ສະພາບສົບນີ້ ໂອ້ ຖືກມີດແທງ. ຮະ? ສາມຫົວຕີກະແຈວັດ ຫົວລຸ ຫຼາຍບາດແຜເຕີບ ມີດແທງເຂົ້າຊ່ວງ. ຄາດຕະກຳໂຫດເລີຍ ພໍ່ກໍເສຍອົກເສຍໃຈເລີຍ. ໂດຍ ໂດຍ ໂດຍ. ຄິດວ່າຊິບໍ່ເປັນອັນນີ້ ຊ່າງກຸດກໍໄດ້ ເກີນ ບໍ່ເປັນອັນນີ້ ຄົນເປັນຊີ້ນະ ເກີນໄປເນາະ. ເຮັດໂຫດໂພດ ໂຫດໂພດ. ໄດ້ນ້ຳມາແລ້ວ. ເອີ ໄດ້ແລ້ວ. ມີແລ້ວ ມີແລ້ວ. ເຮັດໂຫດເກີນໄປ ພໍ່ກໍເສຍອົກເສຍໃຈນຳ ຂໍໂທດທີ່ວ່າໄວ້ເນື້ອເຊື່ອໃຈຊ່າງກຸດ. ອ້າວ ມັນບໍ່ກ່ຽວກັບທາງເຮົາເດ້ພໍ່ເອີຍ ກ່ຽວຫຍັງ? ພໍ່ກໍເສຍໃຈ ເຮົາເຮັດໄດ້ເນາະ. ເອົາ ພີ່ນ້ອງເອີຍເນາະ ເປີດຄລິບເປີດພາບມາ ພົບພໍ້ກັບບ່າວເນືອດອີກຄືເກົ່າ ພີ່ນ້ອງເອີຍເນາະ. ຫາຍໜ້າຫາຍຕາໄປຫຼາຍມື້ຫຼາຍວັນພໍສົມຄວນ ພີ່ນ້ອງເອີຍເນາະ. ກ່ອນໄປຮັບໄປຊົມຄລິບເນາະ ພີ່ນ້ອງ ກ່ອນອື່ນກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ວ່າຊິເປັນພີ່ນ້ອງຝັ່ງໄທ ຝັ່ງລາວ ຫຼືວ່າຈະເປັນທາງຕ່າງປະເທດເນາະ ພີ່ນ້ອງເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວເນືອດບ້ານນາອີກແລ້ວ ພີ່ນ້ອງເອີຍເນາະ. ໂຕ ຫາຍໜ້າຫາຍຕາໄປ ພີ່ນ້ອງເອີຍ ຫຼາຍມື້ຫຼາຍວັນ ພີ່ນ້ອງເນາະ. ມື້ນີ້ກໍເລີຍມີເລື່ອງມີລາວຊິມາເລົ່າ ພີ່ນ້ອງເອີຍເນາະ ມາເລົ່າ ເພາະວ່າມື້ນີ້ ພີ່ນ້ອງເອີຍ ຢູ່ທີ່ບ້ານຂອງບ່າວເນືອດເອງ ພີ່ນ້ອງເອີຍເນາະ ກໍມີຜົວເມຍ ພີ່ນ້ອງເອີຍເນາະ ຜົວເມຍ ຜົວຂ້າເມຍ ພີ່ນ້ອງເນາະ ຄາດຕະກຳ ພີ່ນ້ອງເອີຍ ຄາດຕະກຳ. ແຕ່ບ່າວເນືອດກໍບໍ່ໄດ້ຮູ້ວ່າຂ້າກັນຍ້ອນຫຍັງ ເລື່ອງຫຍັງ ພີ່ນ້ອງ ຜິດກັນເລື່ອງຫຍັງເນາະ ພີ່ນ້ອງເນາະ. ເພາະວ່າບ່າວເນືອດກໍເລື່ອນເຫັນໃນຄລິບຂອງນ້ອງຊາຍຫຼ້າ ພີ່ນ້ອງເອີຍເນາະ ກໍຄືຜູ້ຊ່ອຍ ພີ່ນ້ອງ ຜູ້ຊ່ອຍຊິຮູ້ ຊິເຫັນ ພີ່ນ້ອງເອີຍເນາະ ໃນນາມທີ່ບ່າວເນືອດເນາະ ພີ່ນ້ອງເນາະ ບ່າວເນືອດກໍເປັນຄົນບ້ານດຽວກັນ ພີ່ນ້ອງ ແລະ ອີກຢ່າງບ່າວເນືອດກໍເປັນໝູ່ ຫຼືວ່າເປັນຄູ່ກັບລູກຊາຍ ແຕ່ວ່າເປັນໝູ່ເປັນຄູ່ຕັ້ງແຕ່ຄາວຍັງຮຽນນຳກັນ ພີ່ນ້ອງເອີຍເນາະ ກໍເຄີຍໂອ້ລົມ ເຄີຍຫຼິ້ນນຳກັນ ພີ່ນ້ອງເອີຍເນາະ ໄປບຸນໄປຫຍັງກໍເຄີຍໄປນຳກັນຢູ່ ພີ່ນ້ອງເອີຍເນາະ. ກໍຄືລູກຊາຍຂອງຜູ້ຊ່ອຍ ກໍຄືບ່າວຄຳ ພີ່ນ້ອງເອີຍເນາະ ບໍ່ແມ່ນບ່າວຄຳຫຼ້າເດີ ພີ່ນ້ອງ ກໍຄືບ່າວຄຳ ລູກຂອງຜູ້ຊ່ອຍເຮັດເຮືອນໃຫ້ນ້ອງດາວ ພີ່ນ້ອງເອີຍເນາະ. ຫຼາຍໆຄົນກໍອາດຊິຮູ້ເນາະ ພີ່ນ້ອງເນາະ ກໍເພິ່ນກໍມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍເຂົ້າມາຫຼາຍ ພີ່ນ້ອງ ເຮັດເຮືອນ ຫຼືວ່າຊື້ທີ່ດິນດອນຕອນຫຍ້າໃຫ້ ພີ່ນ້ອງ. ແລະ ບັດນີ້ ພີ່ນ້ອງເອີຍ ວັນນີ້ເລີກງານມາ ເລື່ອນໄປເຫັນຄລິບຂອງນ້ອງຊາຍຫຼ້າ ພີ່ນ້ອງ ເກີດເຫດຄາດຕະກຳວ່າຊັ້ນ. ໂອ້ ວັນນັ້ນກໍຕົກໃຈແຮງ ພີ່ນ້ອງ ບໍ່ຄິດວ່າຊິເກີດຂຶ້ນກັບບ້ານເຈົ້າຂອງ ພີ່ນ້ອງເອີຍເນາະ ບ້ານຂອງເຈົ້າຂອງ ເພາະວ່າເພິ່ນນີ້ກໍບໍ່ໄດ້ຢູ່ບ້ານກໍດົນເຕີບແລ້ວ ພີ່ນ້ອງເນາະ ລົງມາໄທ ເລີກງານມາເລື່ອນເຫັນຄລິບ ພີ່ນ້ອງ ປາດ ໃຈມະຫິດໂຫດຫ້ຽມແຮງ ພີ່ນ້ອງເອີຍເນາະ. ໄດ້ເບິ່ງໃນຄລິບແລ້ວກໍຖືວ່າ ບໍ່ຈັກແນວຊິວ່າ ພີ່ນ້ອງເນາະ ໄປເຫັນທາງລຸງຂອງບ່າວເນືອດເນາະ ເພິ່ນໄດ້ເລົ່າເຫດການອອກມາ ພີ່ນ້ອງເອີຍ ກໍຄືພໍ່ຂອງນ້ອງຊາຍຫຼ້າເນາະ ກໍຄືລຸງຂອງບ່າວເນືອດເອງເດີ ພີ່ນ້ອງເດີເນາະ. ເພິ່ນກໍໄດ້ເລົ່າເຫດ ການອອກມາວ່າ ຖືກແທງ ພີ່ນ້ອງເອີຍ ຖືກແທງວ່າຊັ້ນເນາະ ຖືກແທງຊວກເນາະ. ແລ້ວກະເຮົາເອົາໜ່ວຍກຸນແຈ ພີ່ນ້ອງ ຟັດຫົວ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ບ່າວເນັດກະໄດ້ເບິ່ງແຕ່ຄ່າວໆຈັກໜ້ອຍ ພີ່ນ້ອງ. ດຽວບ່າວເນັດກະຊິພາພໍ່ແມ່ພີ່ນ້ອງໄປເບິ່ງໄປຊົມໃນຄລິບຂອງນ້ອງຊາຍຫຼ້າ ພີ່ນ້ອງເອີຍເນາະ. ຈັ່ງໃດກະດຽວໄປຮັບໄປຟັງໄປຊົມນຳກັນ ພີ່ນ້ອງ. ດຽວບ່າວເນັດກະຊິຂໍຍ້ອນອອກໄປໜ້ອຍໜຶ່ງກ່ອນເນາະ ພີ່ນ້ອງ. ຈັ່ງໃດກະຂໍສະແດງຄວາມເສຍໃຈເນາະ ພີ່ນ້ອງເນາະ ເສຍໃຈທາງຄອບຄົວຂອງບ່າວຄຳເນາະ ພີ່ນ້ອງເນາະ. ໃນນາມບ່າວເນັດກະເຄີຍເປັນໝູ່ເປັນຄູ່ ແຕ່ວ່າຄົນເຄີຍຮຽນນຳກັນຕັ້ງແຕ່ດົນແລ້ວແຫຼະ ພີ່ນ້ອງເອີຍ ຕັ້ງແຕ່ຄາວຍັງຮຽນນຳກັນ ພີ່ນ້ອງ. ບ່າວຄຳກະຂໍສະແດງຄວາມເສຍໃຈນຳເດີເນາະ ຖ້າວ່າບ່າວຄຳໄດ້ເບິ່ງໃນຄລິບນີ້ເນາະ ຄອບຄົວຂອງບ່າວຄຳເບິ່ງໃນຄລິບນີ້ເນາະ ກະຂໍສະແດງຄວາມເສຍໃຈນຳຄອບຄົວຫຼາຍໆເນາະ. ກະຂໍໃຫ້ທາງນ້າສາວວ່າຊັ້ນຊະ ດຽວມື້ນີ້ກະຊິຂໍເອີ້ນນ້າສາວເນາະ ຂໍໃຫ້ເພິ່ນໄປຂຶ້ນສະຫວັນຊັ້ນຟ້າ ໄປເຈີພົບພູມທີ່ດີ ພີ່ນ້ອງເນາະ. ກະຄືຜູ້ທີ່ວ່າຂ້າ ກະຄືເປັນຜົວໂຕເອງ ພີ່ນ້ອງເອີຍເນາະ ກະຄືຊ່າງພຸດ ຖືວ່າ ໂອ້ ໃຈເກີນມະນຸດມະນາ ພີ່ນ້ອງເອີຍ ໃຈອຳມະຫິດແຮງ ພີ່ນ້ອງເອີຍເນາະ. ໄດ້ເຫັນຂ່າວແລ້ວກະ ປາດ ຕະກີ້ແຕ່ບ່າວເນັດກະບໍ່ເຄີຍເຫັນຈັກເທື່ອ ພີ່ນ້ອງເອີຍເນາະ ເຄີຍເຫັນແຕ່ໃນຂ່າວບ້ານອື່ນ ພີ່ນ້ອງເອີຍເນາະ ວ່າຂ້າກັນ ຫຼືຕີກັນ ຂ້າກັນ ເຄີຍເຫັນແຕ່ຂ່າວ ອອກຂ່າວໃນເຟສໃນຫຍັງ ພີ່ນ້ອງເອີຍເນາະ. ອັນນີ້ບໍ່ຄິດວ່າຊິມາເຈີກັບບ້ານເຈົ້າຂອງ ພີ່ນ້ອງເອີຍເນາະ. ກະໃຫ້ພີ່ນ້ອງຟັງ ອົດຟັງໜ້ອຍໜຶ່ງເດີ ພີ່ນ້ອງເດີເນາະ. ສິ່ງທີ່ບ່າວເນັດໄດ້ເລົ່າມາ ກະຄືບ່າວເນັດກະໄດ້ໄປຟັງເບິ່ງໃນຄລິບຂອງນ້ອງຊາຍຫຼ້າແລ້ວລະ ຂໍຊິພາພໍ່ແມ່ພີ່ນ້ອງເນາະ ໄປຟັງ ໄປເບິ່ງໄປຊົມໃນຄລິບຂອງນ້ອງຊາຍຫຼ້າອີກຕື່ມ ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ ພີ່ນ້ອງເນາະ. ກະດຽວຊິພາພໍ່ແມ່ພີ່ນ້ອງໄປຟັງພ້ອມໆກັນ ພີ່ນ້ອງເອີຍເນາະ ວ່າຊິເປັນຈັ່ງໃດ. ກະດຽວໄປຟັງນຳກັນ ພີ່ນ້ອງເອີຍ. ກະຄື ເຮົາໃຈເກີນມະນຸດແຮງ ພີ່ນ້ອງ ຄືວ່າໃຈອຳມະຫິດແຮງ ພີ່ນ້ອງເອີຍເນາະ. ກະຈັ່ງໃດກະຂໍສະແດງຄວາມເສຍໃຈທາງຄອບຄົວຂອງບ່າວຄຳເດີເນາະ ຖ້າໄດ້ເບິ່ງໄດ້ຊົມໃນຄລິບນີ້ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ຈັ່ງໃດກະດຽວໄປເບິ່ງໄປຊົມໃນຄລິບຂອງນ້ອງຊາຍຫຼ້າເນາະ ພີ່ນ້ອງເນາະ. ນີ້ກະຄືລຸງຂອງບ່າວເນັດເອງ ພີ່ນ້ອງ ເພິ່ນໄດ້ເລົ່າເຫດການອອກມາ ພີ່ນ້ອງເອີຍເນາະ. ຊິເປັນຈັ່ງໃດກະດຽວໄປເບິ່ງໄປຊົມນຳກັນ ພີ່ນ້ອງ. ສະພາບສົບນີ້ ໂອ້ ຖືກມີດແທງ. ຮະ? ສະພາບຫົວຕີກະແຈວັດ ຫົວລຸ ຫຼາຍບາດແຜເຕີບ ມີດແທງເຂົ້າຊ່ວງ. ຄາດຕະກຳໂຫດເລີຍ ພໍ່ກໍເສຍອົກເສຍໃຈເລີຍ. ໂດຍ ໂດຍ ໂດຍ. ຄິດວ່າຊິບໍ່ເປັນອັນນີ້ ຊ່າງພຸດກໍໄດ້ ເກີນ ບໍ່ເປັນອັນນີ້ ຄົນເປັນຊີ້ນະ ເກີນໄປເນາະ. ເຮັດໂພດ ໂພດ ໂພດ ໂພດ. ໄດ້ນ້ຳມາແລ້ວ. ເອີ ໄດ້ແລ້ວ. ມີແລ້ວ ມີແລ້ວ. ເຮັດໂພດເກີນໄປ ພໍ່ກໍເສຍອົກເສຍໃຈນຳ ຂໍໂທດທີ່ເວົ້າໄວ້ເນື້ອເຊື່ອໃຈຊ່າງພຸດ. ອ້າວ ມັນບໍ່ກ່ຽວກັບທາງເຮົາເດ້ພໍ່ເອີຍ ກ່ຽວຫຍັງ? ພໍ່ກໍເສຍໃຈ. ເຮົາຈັ່ງໃດເນາະ ເຄີຍເຫັນແຕ່ໃນຂ່າວ ພີ່ນ້ອງເນາະ. ເຄີຍເຫັນແຕ່ໃນຂ່າວ ບໍ່ຄິດວ່າຊິມາພໍ້ແບບເຮືອນໃກ້ໆເລີຍນະ. ຢ່າ ລາວກໍໄດ້ຮັບໂທດຢ່າງສະສົມຈາກເຈົ້າໜ້າທີ່ ເປັນທີ່ຮຽບຮ້ອຍແລ້ວ ເຈົ້າໜ້າທີ່ໄປຮຽບຮ້ອຍແລ້ວ ຕຳຫຼວດໄປແລ້ວ ແຕ່ເວັນແຕ່ 2 ໂມງພຸ້ນແຫຼະ ເພິ່ນເອົາໄປສອບສວນແລ້ວ. ຕະກີ້ກໍຄິດວ່າຊິ ຄຳປະຕິເສດຂອງລາວຄິດວ່າຊິລອດພົ້ນນະ ບອກໄປບອກມາ ເອົາຂໍ້ມູນຫຼາຍຄົນຫຼາຍຄືຢ່າງ ເອົາຂໍ້ມູນນຳພໍ່ເຂົ້າມາປະກອບກັນແຫຼະ ມັນເຂົ້າເບິດ ລາວຮັບເອງ ລາວເອງວ່າ ລາວຮັບ ທຳແທ້ ລາວເຮັດ ປະກອບຄຳເຫັນ ຄຳສາລະພາບເລີຍ. ອຸ້ຍ ພີ່ນ້ອງເອີຍ ໂຫດຮ້າຍເກີນ ເລີຍ ເຂົາກໍເຕະ ເຕະ ເຕະຂຶ້ນລົດເລີຍ ຈົບ. ທາງເຈົ້າໜ້າທີ່ເພິ່ນກໍເກັ່ງເນາະ ຍອມຮັບວ່າເກັ່ງ ພີ່ນ້ອງເກັ່ງ. ຂອບຄຸນຫຼາຍໆ ທາງສ່ຽວຕຸສິດເນາະ ສ່ຽວຕຸສິດ ໂອ້ ເຂົ້າມາ ຂອບຄຸນຫຼາຍໆ ຂອບຄຸນຫຼາຍໆເດີ ສ່ຽວຕຸສິດ ຫຼາຍທຸກຄົນ ສ່ຽວຕຸສິດເຂົ້າມາ ທີ່ເຄີຍຮູ້ຈັກແຫຼະ ຕຸສິດຕ້ອງຮູ້. ໂດຍ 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 ຕຸສິດກໍຊິຮູ້ວ່າສ່ຽວຕຸສິດເປັນຄົນແບບໃດ. ໂດຍ ຄັນເຫັນເວົ້າແລ້ວກໍຈົນສະອື້ນ ພີ່ນ້ອງ ຄືນ້ອງຫາເອງກໍໄດ້. ໂອ້ ເປັນຕາເບິ່ງ ພໍ່ບໍ່ກ້າສ່ອງເລີຍ ຕອນນີ້ເລືອດແດງທົ່ວທັງເຮືອນເລີຍ. ເຮືອນໃດ? ຍັງລ້າງ ໂອ້ຍ ບໍ່ງ່າຍ. ໂອ້ຍ ລ້າງ ບໍ່ງ່າຍ ລ້າງ. ໂດຍ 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 ເຂົ້າມາພີ້ກ່ອນ ມັນມີຝົນຕົກ ພີ່ນ້ອງເອີຍ ພີ້ກ່ອນ ມັນມີຝົນຕົກ ພີ່ນ້ອງເອີຍ. ດຽວເວົ້ານຳ ເສຍໃຈນຳ ນຳຄອບຄົວເພິ່ນເນາະ ຈັ່ງໃດມັນບໍ່ຢາກໃຫ້ເກີດ. ແຕ່ລູກສາວລາວເພິ່ນມານີ້ ໃກ້ມາຮອດແລ້ວ ເຂົ້າມາແລ້ວ. ຮະ? ເປັນພໍ່ຂອງ ຜູ້ຊ່ວຍ ພໍ່ຜູ້ຊ່ວຍ ຂອງອັນນ້າສາວ ນ້າສາວແມ່ອັນຄຳບໍ່? ແມ່ນບໍ່? ໃຊ່. ໂອ້ຍ ເສຍໃຈນຳເດີ ເສຍໃຈນຳເດີ ລາວກໍຈັກຊິວ່າຈັ່ງໃດພີ່ນ້ອງ. ເອົາປາກບອກເລີຍ ແຕ່ວ່າ ແຕ່ຮູ້ຂ່າວວ່າລູກຕາຍແລ້ວ ບໍ່ທັນໄດ້ກິນເຂົ້າເລີຍລາວ ຈັກຊິໄປລົງມື້ໃດບໍ່ຈັກ. ມີແຕ່ເປັນກຳລັງໃຈໃຫ້ກັນ ເບິ່ງເອົາກັນແຫຼະພີ່ນ້ອງເນາະ. ມັນ ເປັນພໍ່ກໍຍັງບໍ່ກິນເລີຍ ແຕ່ປຶບປຶບປຶບ ແລ້ວກໍເຂົາກັບເຈົ້າໜ້າທີ່ກໍ ເຂົ້າມານັ່ງ ເຂົ້າມານັ່ງກ່ອນ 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 ດຽວເມື່ອຍເດ້. ເຂົ້າມານັ່ງ 3 ຊົ່ວໂມງກວ່າ 3 ຊົ່ວໂມງ ນັ່ງເວົ້າກັບເຈົ້າໜ້າທີ່ກໍຈົນເມື່ອຍ. ບໍ່ຖອກໂອທີເພິ່ນເດ້ຊະພໍ່? ຮະ? ບໍ່ຖອກໂອທີເພິ່ນເດ້? ໂອທີກໍ ເພາະວ່າເຂົາເອົາໄປໄວ້ທີ່ອື່ນບໍ່ ເຂົາບໍ່ໄດ້ມາ. ຢ້ານລູກເຫັນກົວນະ ເຫັນເລືອດແມ່ ຢ້ານກົວ ຢ້ານຫຍັງ ເປັນຫຍັງແຫຼະ ເອົາມາ ເອົາໄປໄວ້ບ່ອນອື່ນ. ໂດຍ ແຕ່ກ່ອນ ກໍອັນນີ້ ເພາະວ່າລາວຍັງນ້ອຍເດ້ ຍັງນ້ອຍກວ່າໝູ່. ໂດຍ ກໍໜ້າສົງສານທີ່ແມ່ຈາກໄປໃນຄັ້ງນີ້. ສົງສານແຮງກວ່າໝູ່ ໂອທີ ໂອທີຍັງເດີ ເຫັນທາງອັນອ້າຍຂອງໂອທີກໍຖືວ່າໃຫຍ່ແລ້ວ ທາງບໍ່ທິນເນາະ. ໂອ້ໂຕ ພີ່ນ້ອງເອີຍເນາະ ຖືວ່າເກີນມະນຸດແທ້ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ຈັ່ງໃດກໍຂໍສະແດງຄວາມເສຍໃຈທາງຄອບຄົວຂອງບ່າວຄຳເດີ ພີ່ນ້ອງເດີເນາະ. ເຊິ່ງບ່າວເນີດໃນຖານະໃນນາມເປັນຄົນບ້ານດຽວກັນ ພີ່ນ້ອງ ແລ້ວກະໃນນາມທີ່ວ່າເຄີຍເປັນໝູ່ເປັນຄູ່ວ່າຊັ້ນຊະ ທີ່ເຄີຍຮຽນນຳກັນແຕ່ກີ້ ພີ່ນ້ອງເນາະ. ໃນນາມທີ່ວ່າຂ້ອຍກະເປັນໝູ່ເປັນຄູ່ວ່າຊັ້ນຊະ ພີ່ນ້ອງເອີຍເນາະ ກັບທາງບ່າວຄຳເພິ່ນນີ້ ທາງລູກຂອງຜູ້ເສຍຊີວິດຫັ້ນແຫຼະ ພີ່ນ້ອງເນາະ ທາງບ່າວຄຳຫັ້ນແຫຼະ ເພາະວ່າເພິ່ນມີລູກຊາຍ ພີ່ນ້ອງ ກະມີລູກສາວນຳ. ກະຂໍສະແດງຄວາມເສຍໃຈທາງຄອບຄົວເພິ່ນ ພີ່ນ້ອງເນາະ. ຈັ່ງໃດກະຂໍໃຫ້ເພິ່ນໄປສູ່ສຸຄະຕິ ໄປສູ່ພົບພູມທີ່ດີ ໃຫ້ ໄປຂຶ້ນສະຫວັນຊັ້ນຟ້າເນາະ ພີ່ນ້ອງເນາະ. ຂໍສະແດງຄວາມເສຍໃຈນຳເດີເນາະ ຖ້າວ່າໄດ້ເບິ່ງໄດ້ເຫັນໃນຄລິບນີ້ກໍໄດ້ ພີ່ນ້ອງເອີຍເນາະ. ໂອ້ ຖືວ່າໃຈອຳມະຫິດແຮງ ພີ່ນ້ອງເອີຍ ໃຈເກີນມະນຸດເກີນມະນາ ພີ່ນ້ອງເອີຍເນາະ. ຖືວ່າມັນບໍ່ແມ່ນຄົນແລ້ວລະ ພີ່ນ້ອງ ຖ້າວ່າຄົນແບບນັ້ນແຫຼະ ຖ້າວ່າ ເຮີ້ຍ ບໍ່ຈັກແນວເວົ້າ ພີ່ນ້ອງເອີຍເນາະ. ກໍນີ້ແຫຼະ ເກີດຂຶ້ນກັບທາງບ້ານເຈົ້າຂອງ ພີ່ນ້ອງເອີຍ. ອັນນັ້ນກໍບໍ່ເຄີຍເຫັນຈັກເທື່ອ ພີ່ນ້ອງເອີຍເນາະ ບໍ່ຄິດບໍ່ຝັນວ່າຊິເກີດຂຶ້ນກັບຂອງບ້ານໂຕເອງ ພີ່ນ້ອງ ຄົນບ້ານໂຕເອງ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍ ກໍມີປະມານນີ້ເດີ ພີ່ນ້ອງເດີເນາະ. ຖ້າມີຜູ້ຫຼັກຜູ້ໃຫຍ່ຜູ້ໃດທີ່ວ່າຢາກຊົດຊ່ອຍ ຢາກຮ່ວມກິນທານນຳ ພີ່ນ້ອງເອີຍເນາະ ກໍຕິດຕໍ່ຫາຊ່ອງທາງຂອງນ້ອງໄຊຫຼ້າເພິ່ນໄດ້ເນາະ ພີ່ນ້ອງເນາະ. ຜູ້ທີ່ວ່າ FC ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນ ທີ່ເພິ່ນເຄີຍຕິດຕາມຄລິບນີ້ມາ ກໍໜ້າຈະຮູ້ດີ ພີ່ນ້ອງເອີຍເນາະ ເພາະວ່າມີຜູ້ຫຼັກຜູ້ໃຫຍ່ເພິ່ນກໍຊ່ອຍເຂົາຢູ່ ພີ່ນ້ອງເອີຍເນາະ ຈົນວ່າໄດ້ເຮືອນໄດ້ຊານ ພີ່ນ້ອງ. ຈັກແມ່ນຊິເວົ້າວ່າແນວໃດເນາະ. ກະໂອເຄ ພີ່ນ້ອງເອີຍ ກະຊິມີປະມານນີ້ເດີ ພີ່ນ້ອງ. ຂໍໂທດຂໍອະໄພເນາະ ຊິມີປະມານນີ້ເດີ ພີ່ນ້ອງເດີເນາະ. ກະຂໍໃຫ້ເພິ່ນກະມອບໃຫ້ທາງເຈົ້າໜ້າທີ່ເພິ່ນເນາະ ພີ່ນ້ອງ ເຈົ້າໜ້າທີ່ເພິ່ນເນາະ ກະໃຫ້ມັນ ປ່ອຍໃຫ້ມັນເປັນໄປຕາມກຳທີ່ລາວກໍ່ໄວ້ເນາະ ພີ່ນ້ອງເນາະ. ກະຊິວ່າຈັ່ງໃດ ພີ່ນ້ອງເອີຍ ກະຈັ່ງໃດກະມອບໃຫ້ທາງເຈົ້າໜ້າທີ່ເພິ່ນ ເພິ່ນຊິເຮັດຈັ່ງໃດກະບໍ່ຮູ້ແຫຼະ ພີ່ນ້ອງເນາະ ເພາະວ່າເຮົາເຮັດສິ່ງທີ່ມັນບໍ່ດີເນາະ ເພິ່ນກະລົງໂທດ ລົງໂທດ ກຳທີ່ເຈົ້າເຮັດໄວ້ເນາະ ກຳທີ່ເຈົ້າທຳໄວ້ເນາະ ພີ່ນ້ອງເນາະ. ກະປ່ອຍເພິ່ນ ໃຫ້ທາງເຈົ້າໜ້າທີ່ເພິ່ນຈັດການ ພີ່ນ້ອງເອີຍ ກະສົມຄວນເນາະ ພີ່ນ້ອງເນາະ. ຄົນແບບນັ້ນປ່ອຍໄວ້ມັນກະຊິໜັກໂລກເນາະ ພີ່ນ້ອງ. ບ່າວເນີດກະບໍ່ໄດ້ເຫັນດີຄົນແບບນີ້ ຄົນທີ່ມັນເກີນມະນຸດແລ້ວ ວ່າຊັ້ນຊະ ມັນບໍ່ແມ່ນມະນຸດ ພີ່ນ້ອງເອີຍເນາະ. ກະປ່ອຍໄປຕາມ ໃຫ້ມັນເປັນໄປຕາມກຳຂອງມັນ ພີ່ນ້ອງເອີຍ ໃຫ້ມັນ ກຳທີ່ມັນກໍ່ໄວ້ ຂໍໃຫ້ເຈົ້າໜ້າທີ່ຈັດການເນາະ ພີ່ນ້ອງເນາະ. ກະຊິມີປະມານນີ້ ພີ່ນ້ອງ ອັນນີ້ກະຊິມາເລົ່າສູ່ພີ່ນ້ອງຟັງ ຫຼືວ່າ FC ຟັງ ກະບໍ່ມີຫຍັງຫຼາຍ ພີ່ນ້ອງ ກະຊິມີປະມານນີ້ແຫຼະເນາະ. ກະໂອເຄ ພີ່ນ້ອງເອີຍ ຈັ່ງໃດວັນນີ້ກະຂໍສະແດງຄວາມເສຍໃຈທາງຄອບຄົວຂອງບ່າວຄຳເດີເນາະ ໃນນາມທີ່ວ່າເນີດກະເປັນຄົນບ້ານດຽວກັນ ແລະກະເປັນໝູ່ ເຄີຍເປັນໝູ່ເປັນຄູ່ກັນຕັ້ງແຕ່ຄາວຍັງຮຽນ ພີ່ນ້ອງເອີຍເນາະ. ແລະຂໍສະແດງຄວາມເສຍໃຈນຳຄອບຄົວຂອງເພິ່ນ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ຈັ່ງໃດກະ ຖ້າວ່າມີຜູ້ຫຼັກຜູ້ໃຫຍ່ທ່ານໃດຢາກຊົດຊ່ອຍ ຮ່ວມກິນທານນຳ ກະຕິດຕໍ່ຫາຊ່ອງທາງນ້ອງໄຊລາວເພິ່ນໄດ້ເດີ ພີ່ນ້ອງ. ກະຊິມີປະມານນີ້ເນາະ ພີ່ນ້ອງເນາະ. ກະຊິຂໍໂທດ ລາຈົບຄລິບໄປກ່ອນ ພີ່ນ້ອງເອີຍ. ກະຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະກະເປັນກຳລັງໃຈໃຫ້ບ່າວເນີດແດ່ເດີ ພີ່ນ້ອງ ເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍຕົວລາໄປກ່ອນ ກ່າວຄຳວ່າ ສະບາຍດີ ສະບາຍດີ. ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ທຸກຄົນພີ່ນ້ອງ ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເບິດສູ່ຜູ້ທຸກຄົນພີ່ນ້ອງເອີຍ. ໂອເຄ ບາຍບາຍເນາະພີ່ນ້ອງ.